ນີ້ຄືເຮືອນຕັ້ງແຕ່ຄາວໂບລານພີ່ນ້ອງຄັບ ເຮືອນໄມ້ ແຕ່ຄາວແຕ່ພໍ່ແຕ່ແມ່ບ່າວກ້ອງເນາະ. ດຽວນີ້ກໍແມ່ໃຫຍ່ເພິ່ນຢູ່ຄົນດຽວເນາະ ເອົາຫຼານມານອນນຳ. ເຮືອນຫຼັງນີ້ ໂອ້ ຕັ້ງແຕ່ບ່າວກ້ອງເກີດມາກະໄດ້ຢູ່ເລີຍເນາະ ບໍ່ຕ່ຳລະເກືອບ 70 ປີເນາະພີ່ນ້ອງເນາະ 70 ປີ. ແມ່ໃຫຍ່ກໍງອມໆຢູ່ ໜຶ້ງເຂົ້າຢູ່ເທິງພຸ້ນ. ບັນຍາກາດຍາມມື້ເຊົ້າພີ່ນ້ອງເອີຍ ບ້ານເຮົາຫຼາຍຫຼັງຍັງເປັນແບບບ້ານຊົງເກົ່າຄາວແຕ່ກີ້ເນາະ ສັງກະສີໄມ້ແອ້ມ ເສົາໄມ້. ແຕ່ກ່ອນຄົນເຮັດເຮືອນເຮັດຊານມີແຕ່ໄມ້ ໄມ້ກໍບໍ່ແມ່ນວ່າຊິ ເຄື່ອງທຸນແຮງມັນກໍບໍ່ໄດ້ຄ່ອຍມີປານໃດເດ້ພີ່ນ້ອງ ຄາວແຕ່ກີ້ມີແຕ່ ອີ່ຫຍັງ ເລື່ອຍມືບໍ ເລື່ອຍມື ທີ່ເຂົາເຈົ້າພາກັນຕັດຕັ້ງແຕ່ກີ້ນະ ຂວັນໄປຈັ່ງຊັ້ນ ຟັນໂປກໂປກໂປກຢູ່ເນາະພີ່ນ້ອງເນາະ. ນີ້ແຫຼ້ວ ແຕ່ພໍ່ແຕ່ແມ່ເພິ່ນທຸກເພິ່ນຍາກເນາະພີ່ນ້ອງເນາະ ມາທຸກມື້ນີ້ສະບາຍ ຫາເງິນມາເຮັດໂລດເນາະ. ຕັ້ງແຕ່ກີ້ແຕ່ກ່ອນເຂົາເຈົ້າຫາເງິນບໍ່ໄດ້ແມ່ນເລື່ອງງ່າຍໆເນາະພີ່ນ້ອງເນາະ ເພື່ອຊິໄດ້ເຮືອນຫຼັງໃຫຍ່ສ່ຳນີ້ໄດ້. ອັນນີ້ກໍເປັນເຮືອນຍຸກໃໝ່ ອັນນີ້ກໍເປັນເຮືອນຍຸກໃໝ່ເນາະ ເຮືອນຂອງນ້າບ່າວເນາະ ເຮືອນຍຸກໃໝ່ກໍຊິ ເຮືອນຍຸກໃໝ່ກໍຊິມີ ອັນ ກໍ່ອິດບລັອກຂຶ້ນເນາະພີ່ນ້ອງເນາະ ໃສ່ກະບອກກະເບື້ອງເນາະ ປູພື້ນກະເບື້ອງ ເຮືອນຍຸກໃໝ່ ແລ້ວກໍໄມ້ເຊີລາເນາະ ຕົບແຕ່ງສີສັນເນາະ ປະມານນີ້. ເຮືອນຍຸກໃໝ່ ເຮືອນຍຸກເກົ່າກໍຊິປະມານນີ້. ຄັນໄດ ເຫັນບໍ່ ຄັນໄດພີ່ນ້ອງ ຄັນໄດ ຄັນໄດກໍຊິ ຄັນໄດກໍຊິເປັນປະມານນີ້ແຫຼະ ແຕ່ກ່ອນ ຄັນໄດກໍເປັນຄັນໄດໄມ້ ແລ້ວກໍມີຊາຍຄາເຂົາເຈົ້າຕໍ່ອອກມາເນາະ. ມີແຕ່ໄມ້ເນາະ ເຮືອນລຸ້ນເກົ່າແຕ່ກີ້. ເບິ່ງເດີພີ່ນ້ອງເອີຍ ແຕ່ກ່ອນບໍ່ມີໄຟຟ້າ ແຕ່ຕະກຽງ ແຕ່ກ່ອນ ຫຼາຍສິບປີກ່ອນເນາະ. ໄຟຟ້າກໍເພິ່ງເຂົ້າມາຊ່ວງປະມານ 7-8 ປີກ່ອນເນາະພີ່ນ້ອງເນາະ. ນີ້ກໍເປັນເຮືອນບ່າວກ້ອງ ເຮືອນຫຼັງນັ້ນເນາະພີ່ນ້ອງເນາະ. ອັນນີ້ກໍເປັນເລົ້າເຂົ້າ ເລົ້າເຂົ້າ ຫຼາຍໆຄົນກໍອາດຊິບໍ່ຮູ້ເດ້ ຄົນຍຸກໃໝ່ອາດຊິບໍ່ເຄີຍເຫັນເນາະ ຄົນໃນເມືອງ ແຕ່ເຂດອຸບົນແຖວຫຍັງກໍຊິມີແດ່ເນາະ ເລົ້າເຂົ້າ ເລົ້າເຂົ້າ ຫາເບິ່ງຍາກແລ້ວຊຸມື້ນີ້. ອັນນີ້ກໍເປັນເລົ້າ ກໍບໍ່ໄດ້ແມ່ນໂບລານກະດອກກະເດຍເນາະພີ່ນ້ອງເນາະ ກໍເລົ້າປົກກະຕິ ເອົາຂີ້ຄວາຍຂີ້ຫຍັງມາຢາະ. ໝາກມ່ວງກະຊອກກະຊໍ ເຮືອນຫຼັງນັ້ນກໍມຸງສັງກະສີ ແອ້ມສັງກະສີເນາະ. ຫຼາຍໆຫຼັງກໍຊົງດຽວກັນເບິດກັບພີ່ນ້ອງຄັບ ແຄ່ວ່າເຕີມແຕ່ງກໍ່ຊີເມັນຂຶ້ນມາເນາະ ມັນກໍມີປະມານນີ້ແຫຼະ. ບ້ານເຮົາແຕ່ກີ້ແຕ່ກ່ອນ ພໍ່ແມ່ພາເຮັດພາທຳ ພາຢູ່ພາເຊົາ ກໍມີແຕ່ສ່ຳນີ້ແຫຼະພີ່ນ້ອງ ເຮົາກໍຍັງຢູ່ໄດ້ເນາະ ກັນຟ້າກັນຝົນໄດ້ກໍໂອເຄແລ້ວເນາະ ແຕ່ກີ້ແຕ່ກ່ອນ. ທຸກມື້ນີ້ຊິເຮັດເຮືອນຫຼັງໜຶ່ງຍາກຫຼາຍ ແຕ່ກ່ອນແຕ່ກີ້ພໍ່ແມ່ເຂົາເຈົ້າຫາເຫື່ອຫາແຮງກັນ ໝູ່ຄູ່ກັນ ໄປຕັດໄມ້ເລື່ອຍໄມ້ມາ ລົງທຶນເລັກໆນ້ອຍໆ ຊື້ສັງກະສອກສັງກະສີ ແຕ່ກ່ອນ ແຕ່ກໍບໍ່ແມ່ນເລື່ອງງ່າຍເດ້ ແປ້ນເປີ້ນກໍເຮັດເອງ ໄມ້ເຮັດໃຫ້ມັນລຽບກໍກົບມືຫັ້ນແຫຼະ ເຊາະຈອກໆໆໆຢູ່ເນາະ ພີ່ນ້ອງເນາະ. ບັນຍາກາດຍາມມື້ເຊົ້າ ຫາເບິ່ງຍາກແລ້ວ ນັບມື້ ຄັນວ່າເຂົາເຈົ້າພັດທະນາໄປເລື້ອຍ. ເບິ່ງຂ້າງເຮືອນນະພີ່ນ້ອງ ຫຼາຍສິບປີແຮງ. ແຕ່ວ່າຝັ່ງລາວເຮົານີ້ໄມ້ຫຼາຍເນາະ ເຮັດເຮືອນກໍແອ້ມໄມ້ແອ້ມຫຍັງ ນີ້ກໍຫຼາຍປີແຮງເນາະພີ່ນ້ອງເນາະ. ຕາລ່າງກໍມີເສົາໄມ້ເສົາຫຍັງເນາະ ຄົບເຄື່ອງເບິດ ຂອງເຂົາເນາະ ເຂົາກໍຊິເຮັດເຮືອນເຮັດຊານ ເປັນເຮືອນຍຸກໃໝ່ ຊົງໂມເດີນໂມຫຍັງເພິ່ນວ່າ ພວກຫວຽດຈີນມາເຮັດໃຫ້ເນາະ ທາງນັ້ນກໍໄດ້. ນີ້ຫົນທາງ ຫົນທາງກາງບ້ານບ່າວກ້ອງເນາະ ບໍ່ທັນມີຄອນກຣີດຄືບ້ານອື່ນດອກເນາະ ເຮັດພໍໄດ້ຢູ່ໄດ້ເຊົາຊື່ໆ ຍາມຝົນກໍເປັນຫຼຸມເປັນບໍ່ ຂີ້ຕອກຂີ້ຕົມເຕັມ. ເຮືອນກັບພີ່ນ້ອງເອີຍ ພຸ້ນ ແຕ່ວ່າອາກາດຮ້ອນຍາມມື້ເຊົ້າເນາະ 6 ໂມງເຊົ້າ. ນີ້ກໍເປັນເຮືອນຍຸກໃໝ່ເຂົາເຈົ້າ ເຮືອນເກົ່າກໍຊິເປັນປະມານນີ້ແຫຼະພີ່ນ້ອງເອີຍ ພໍຢູ່ພໍເຊົາແຫຼະເນາະ ບ້ານເຮົາກໍໄດ້ ກໍບໍ່ມີຫຍັງຫຼາຍ. ອັນນີ້ປ້າຍເລກທີ່ເຮືອນແຕ່ກີ້ເນາະ ປ້າຍເລກທີ່ເຮືອນແຕ່ກີ້. ໄມ້ແປ້ນເຊາະເອົາເດ້ພີ່ນ້ອງ ບໍ່ໄດ້ໃຊ້ເຄື່ອງມືຄືທຸກມື້ນີ້ເດ້ນີ້. ເອົາໄມ້ເຊາະຈອກໆໆໆໆ ມີງົວຄວາຍ ໝູໝີລ້ຽງຕາມປະສາດ ປ່ອຍ ດຽວຊິຖາມແມ່ໃຫຍ່ວ່າເຮືອນຫຼັງນີ້ໄດ້ຈັກປີແລ້ວ. ອັນນີ້ເປັນປ້າເນາະ ປ້າບ່າວກ້ອງເນາະ ອັນນີ້ 80 ແລ້ວ ລາວຍັງສາວຢູ່ເດ້. ຜູ້ໃດລາວມານອນນີ້? ອັນນີ້ເຮືອນແມ່ໃຫຍ່ບ່າວກ້ອງເນາະ ຄັນໄດພີ່ນ້ອງ ຄັນໄດໂບລານ. ບັກສີທິວມານອນນີ້ບໍ? ນີ້ຫຼານຊາຍ ຈັກໜ້ອຍພໍ່ມັນກໍມາເນາະພີ່ນ້ອງເນາະ. ນີ້ມາຖາມແມ່ໃຫຍ່ເນາະ ວ່າເຮືອນຫຼັງນີ້ຈັກປີແລ້ວແມ່? ຮະ? 30 ປາຍ. ຍັງຊິແມ່ນ ບະ ເຈົ້າບໍ່ທັນເກີດແລ້ວລູກ. ບໍ່ແມ່ນ 60-70 ປີຕິ? ຮະ? ບໍ່ຮອດບໍ? ຈັກປີ? ອັນນີ້ໄມ້ ຈັກປີ? ຂ້ອຍກໍ 25 ແລ້ວຕອນນີ້. ຖ້າລອດໄດ້ຈັກປີກໍ 6 ປີ. ປີຕາມັນຕາຍ. ເກີດມາເຫັນໂລດເປັນຈັ່ງໃດ? ເກີດມາເຫັນໂລດເນາະພີ່ນ້ອງເນາະ ແມ່ໃຫຍ່ລາວຫຼົງລາວລືມ. ຂ້ອຍຢູ່ກໍ 25 ປີແລ້ວ ເກີດມາເຫັນໂລດ ອີກນ້າສອງນ້າສາວ ນ້າບ່າວອີກ ອີ່ແມ່ອີກ. ໂອ້ ຟັງໝໍລຳ ຟັງໝໍລຳອີກເດ້ເພິ່ນ ຜູ້ເຖົ້າບ້ານເຮົາສ່ຳນີ້ແຫຼະພີ່ນ້ອງ. ໂອ້ ອັນບ້ານນະ ມາແຕ່ກຸງເທບນັ້ນເລີຍ ພາກັນຕື່ນ. ໂອ້ຍ ບັນຍາກາດຍາມມື້ເຊົ້າພີ່ນ້ອງເອີຍ ຈະແມ່ນດີບ້ານເຮົາ ແຕ່ວ່າມັນເປັນໜ້າບຸນໜ້າຫຍັງແລ້ວ ມັນກໍຄຶກຄື້ນແດ່ຈັກໜ້ອຍເນາະ ຄຶກຄື້ນແດ່ ຄົນກໍມາເຕັມຕາລາງເຮືອນ ເຕັມເຮືອນເຕັມຊານ ເຮືອນບ້ານໃດຫຼັງໃດກໍໄດ້ ກໍເປັນຕາເບິ່ງຕາເຊົາຢູ່ ແບບວ່າເດັກນ້ອຍໄວລຸ້ນໄປ ຫຼືວ່າເຂົາໄປເຮັດວຽກເຮັດງານເບິດ ກໍງຽບມິດຊິລີ ບໍ່ມີໃຜຄືກັນເລີຍພີ່ນ້ອງເອີຍ ງຽບເຫງົາຄືກັນເລີຍ ຫາຄົນຊິຍ່າງຜ່ານກໍບໍ່ມີເນາະ ຊິເປັນບ້ານຮ້າງເບິດລະສອງສາມຫຼັງເນາະ ບໍ່ມີຄົນຢູ່ເລີຍເດ້ ນີ້ ນີ້ ບໍ່ມີຄົນຢູ່ເລີຍນີ້ ເຂົາໜີເບິດລະ ເບິ່ງຕິພີ່ນ້ອງເອີຍ ໜຶ່ງ ສອງ ສາມ ບໍ່ມີຄົນຢູ່ ສີ່ ຫ້າ ມັນບໍ່ມີຄົນຢູ່ນີ້ ຫ້າ ຫົກຫຼັງນະ ອັນນັ້ນເພິ່ນກໍເສຍໄປ ແມ່ໃຫຍ່ລາວກໍເສຍໄປແລ້ວນະ ບໍ່ມີຄົນຢູ່ບັດຕອນນີ້ ເຮືອນຫຼັງບັກໃຫຍ່ກໍບໍ່ມີໃຜຢູ່ ລູກເຕົ້າກໍໜີກັນເບິດ ອັນນີ້ກໍບໍ່ມີໃຜຢູ່ອີກ ເຮືອນຫຼັງບັກໃຫຍ່ກໍໄດ້ ເຮັດໄວ້ກໍໄດ້ ສ້າງໄວ້ ນີ້ແຫຼະພີ່ນ້ອງເອີຍ ບ້ານເຮົາຜູ້ໃດກໍບໍ່ຢາກຢູ່ ເຮົາຄິດວ່າແຕ່ມັນແລ້ງ ບໍ່ມີເງິນມີຄຳ ຫາເງິນຍາກພຸ້ນນະ ພາກັນໜີເນາະ ຈັກໃຜແຫຼະເນາະພີ່ນ້ອງເນາະ ຜູ້ໃດກໍຢາກໜີ ຢາກໄປຫາເອົາຄວາມຈະເລີນເຂົ້າມາໃສ່ບ້ານໃສ່ເມືອງຕົວເອງ ພັດທະນາຈຸດທີ່ມັນປົມດ້ອຍບ້ານເຮົາ ໃຫ້ຄອບຄົວມີຢູ່ມີກິນເນາະ. ມັນກໍມີແຕ່ສ່ຳນີ້ແຫຼະພີ່ນ້ອງເອີຍ ບ້ານເຮົາມັນບໍ່ມີຫຍັງຫຼາຍເດ້ ຫາຢູ່ຫາກິນ ຫາເງິນຫາຄຳກະພໍໄດ້ຢູ່ໄດ້ໃຊ້ ແຕ່ອາດບໍ່ໄດ້ຫຼາຍ ບໍ່ໄດ້ເກັບບໍ່ໄດ້ກຳຄືໝູ່ເຂົາ ແຕ່ກໍພໍໄດ້ກິນຢູ່ດອກນີ້ກໍໄດ້ເນາະ. ເອົາ ໂອເຄພີ່ນ້ອງຄັບ ຝາກເນື້ອຝາກໂຕ ກົດຕິດຕາມບ່າວກ້ອງແດ່ເດີພີ່ນ້ອງຄັບ. ຂອບຄຸນຄັບ.